ເຮີ້ຍທຸກຄົນ, ມື້ນີ້ເຮົາກະຢູ່ທີ່ໜອງຄາຍເນາະ. ຕອນນີ້ເຮົາກະຢູ່ທີ່ໜອງຄາຍເນາະທຸກຄົນ. ເຮົາຈະເດີນທາງໄປທ່ຽວອຸດອນເນາະ ໂດຍລົດໄຟຟ້າ D-Power S05 ເນາະທຸກຄົນ. ນີ້ ຕອນນີ້ເຮົາຈະເບິ່ງວ່າມັນຈະໝົດໄຟໄປເທົ່າໃດເນາະ. ຕອນນີ້ແມ່ນເຮົາມີແບັດຢູ່ທີ່ 87%, 87% ຂີ່ໄດ້ 350 ກິໂລແມັດເນາະ. ຕອນນີ້ມາດຕະຖານ WLTP ເນາະ. ຖ້າເປັນ NEDC ຊິແມ່ນ 401 ເນາະ. ນີ້ NEDC ເຮົາຈະເບິ່ງໂຕນີ້ດີກວ່າ ມັນໃກ້ຄຽງກວ່າເນາະ. WLTP ເນາະ. ນີ້ ມີແບັດຢູ່ 87%. ລອງເບິ່ງກັນວ່າ ເມື່ອຂີ່ໄປຮອດອຸດອນເນາະ ມັນຊິປະມານເທົ່າໃດເນາະ, ມັນຈະໝົດໄຟປະມານເທົ່າໃດ. ດຽວເຮົາຈະເບິ່ງແມັບເນາະທຸກຄົນວ່າ ອຸດອນໃຊ້ເວລາເທົ່າໃດເນາະ. ໄປທີ່ເຊັນທຣັນອຸດອນເລີຍ ປຶບ ໂດຍລົດ D-Power S05 ລົດໄຟຟ້າລ້ວນ 100% ເນາະ. ນີ້ມັນຈະບອກວ່າ ເມື່ອໄປຮອດແບັດຈະເຫຼືອ 71% ເນາະ, 57.2 ກິໂລເນາະທຸກຄົນ ຈາກໜອງຄາຍໄປ. ໄປ ເຮົາຈະເດີນທາງກັນເລີຍ ດ້ວຍລົດໄຟຟ້າເນາະທຸກຄົນ. ນີ້ ມັນຈະມີ Head Up Display ເນາະທຸກຄົນ. ນີ້ ໂອເຄ ໄປ ເດີນທາງກັນ. ນີ້ທຸກຄົນ ຕອນເຮົາອອກມາຈາກໜອງຄາຍເນາະ ມັນແມ່ນ 350 ກິໂລເນາະ. ຕອນນີ້ເຫຼືອ 305 ກິໂລ ມັນລົງໄປທີ່ 45 ກິໂລເນາະ. ລອບນີ້ເຮົາຈະມາເບິ່ງແບັດເຕີຣີມັນ ແບັດເຕີຣີມັນຈາກ 85 ເຫຼືອ 76 ເນາະທຸກຄົນ. ກິນໄປປະມານເທົ່າໃດ? ປະມານ 9%. ໂອ້ ໂອເຄເລີຍທຸກຄົນ ປະຢັດດີຂະໜາດເລີຍ. ໄປພຽງ 45 ກິໂລເນາະ ເພາະວ່າຂີ່ປະມານ 80 ຫາ 100 ປະມານ 70-80 ເນາະ. ບໍ່ໄດ້ຂີ່ໄວ ນີ້ ເນຍ ປະມານນີ້. ອັນນີ້ກິນໄຟໄປ ການຂັບຂີ່ກິນໄຟໄປ 10 ກິໂລວັດ. ພະລັງງານເສີມໃຊ້ໄປ 3 ກິໂລວັດ ມັນ 13 ກິໂລວັດ 13 ຄູນ 2 20-30 ພັນກີບນະທຸກຄົນ. ຂີ່ມາອຸດອນໝົດເງິນປະມານສ່ຳນີ້. ໄປ ດຽວເຮົາຈະເດີນທາງຕໍ່ໄປທີ່ຢູຣີທາວເນາະ. ນີ້ທຸກຄົນ ຕອນເຮົາມາຮອດອຸດອນເນາະ ແບັດເຫຼືອ 76% ເນາະ ຂີ່ໄດ້ຢູ່ 305 ກິໂລ. ເຮົາກໍມາເລາະຫຼິ້ນອຸດອນປະມານ 2 ມື້ເນາະ ມື້ນີ້ວັນອາທິດ. ຕອນນີ້ແບັດເຮົາກໍເຫຼືອ 66% ເນາະ 267 ກິໂລທີ່ຂີ່ໄດ້ເນາະ. ຕອນນີ້ກະ ດຽວເຮົາກະຊິກັບວຽງຈັນລະ ປະມານ 50-60 ກິໂລເນາະ ກະໂອເຄຢູ່ເນາະ ບໍ່ຕ້ອງສາກ. ແສດງວ່າເຮົາສາກເທື່ອດຽວສາມາດຂີ່ຈາກວຽງຈັນມາເລາະອຸດອນ ແລ້ວກະຂີ່ເມືອໄດ້ພ້ອມເນາະ. ໄປ ດຽວເຮົາຈະຕຽມຕົວເດີນທາງກັນ. ນີ້ທຸກຄົນ ຫຼັງຈາກທີ່ພວກເຮົາເລາະແມັກໂຄຣແລ້ວລຽບຮ້ອຍແລ້ວເນາະ ບາດນີ້ເຮົາກະຊິຕຽມຕົວກັບໄປທີ່ໜອງຄາຍເນາະ. ນີ້ ຕອນນີ້ແບັດເຫຼືອຢູ່ທີ່ 250 ກິໂລແມັດເນາະ ຫຼືວ່າ 62 ເນາະ ເຫຼືອແບັດເຕີຣີເຫຼືອ 62%. ນີ້ເຮົາເປີດແມັບຂອງ D-Power ເນາະ ນີ້ມັນຈະບອກວ່າເມື່ອເຖິງເນາະ ແບັດຈະເຫຼືອ 45% ນະທຸກຄົນ 59 ກິໂລແມັດປາຍ. ດຽວເຮົາຈະເດີນທາງກັບກັນ ແນ່ ແມັກໂຄ. ນີ້ໃຊ້ໂໝດ Stop and Go ເນາະ ລົດຈະຂັບເອງອອໂຕເມຕິກເລີຍ. ນີ້ທຸກຄົນ ໂຄດຄັກເລີຍ ພວງມາໄລກໍບໍ່ໄດ້ຈັບເນາະນີ້ ໃຫ້ມັນຂັບໃຫ້ເອງເລີຍ. ອີກປະມານ 1 ກິໂລແມັດ ລ້ຽວຊ້າຍເຂົ້າສູ່ຖະໜົນພະນັງຊົນປະທານ. ສະດວກສະບາຍຂະໜາດ D-Power S05 ເນາະ. ໂໝດຂັບຂີ່ອອໂຕເມຕິກ. ອກຈາກລະບົບອີຊຊົ່ວຄາວ. ອີກປະມານ 350 ເມດ ລ້ຽວຊ້າຍທີ່ທາງແຍກທີ 3 ເຂົ້າສູ່ຖະໜົນພະນັງຊົນປະທານ. ອອກຈາກລະບົບຄຣູສຄອນໂທຣລແລ້ວ. ນີ້ທຸກຄົນ ຕອນນີ້ພວກເຮົາກໍມາຮອດດ່ານສະພານມິດຕະພາບລາວແລ້ວເນາະ ດ່ານລາວແລ້ວເນາະ. ດຽວມາເບິ່ງແບັດເຕີຣີກັນວ່າເຫຼືອເທົ່າໃດເນາະ. ຕອນນີ້ ຕອນເຮົາໄປຫັ້ນແມ່ນເຫຼືອ 305 ກິໂລເນາະ ຮອດອຸດອນເນາະ ເຫຼືອ 305 ກິໂລ. ຕອນນີ້ແມ່ນເຫຼືອ 195 ໝົດໄປເທົ່າໃດ? ເຮີ້ຍ ທຸກຄົນ ຕອນນີ້ພວກເຮົາກໍມາຮອດເຮືອນແລ້ວເນາະ. ຕອນນີ້ແບັດກະເຫຼືອຢູ່ 44 ເປີເຊັນເນາະ 85 ເຫຼືອ 44 ເປີເຊັນ ໝົດໄປປະມານ 40 ປາຍເປີເຊັນນະທຸກຄົນ. ນີ້ຂີ່ໄດ້ອີກ 178 ໂອເຄເລີຍແຫຼະ. ບໍ່ໄດ້ສາກຈັກບາດເລີຍນະທຸກຄົນ ໄປຫຼິ້ນອຸດອນ ແບບບໍ່ໄດ້ສາກຈັກບາດເລີຍເນຍ. ອັດຕາການກິນໄຟມີພຽງແຕ່ 9 ກິໂລວັດຕໍ່ 100 ກິໂລແມັດເນາະ. ຕອນນີ້ກະຮອດເຮືອນກັນແລ້ວເນາະ. ມີຕິດຕາມວ່າມື້ໜ້າເຮົາຈະຂີ່ລົດໄຟຟ້າໄປໃສອີກເນາະ. ດຽວເຮົາຈະເຮັດຄລິບໃຫ້ເບິ່ງອີກເນາະ. ຕອນນີ້ກະຂໍຕົວເກັບເຄື່ອງເຂົ້າບ້ານກ່ອນເດີ.